ອັນໜຶ່ງມາມີອະນຸຍາດ ອັນໜຶ່ງຫຼັກແລະແທ້ຫັ້ນ ໃຈເຮົາຢາກໄດ້ ສອງມີອະນຸຍາດ ສາມນີ້ແບບວ່ານ້ອງເມຍຫັ້ນມັກເຮົານະ. ບໍ່ ມັນມີສາມຢ່າງ. ສົມມຸດວ່າເຮົານີ້ຢາກໄດ້ອີ່ຫຼີ ແຕ່ວ່າເມຍນີ້ ບໍ່ພ້ອມກໍບໍ່ໄດ້ຄືກັນ. ກໍບໍ່ໄດ້ຄືເກົ່າ. ບໍ່ໄດ້ຄືເກົ່າ. ບັດເມຍພ້ອມໝົດ ນ້ອງເມຍບໍ່ຢາກ ບໍ່ໄດ້ຄືເກົ່າ. ເພາະວ່ານີ້ມີສາມປັດໄຈຫຼັກເນາະ. ແມ່ນ. ໂອ້ຍ ບັດນີ້ມັນຕ້ອງໃຊ້ສະເໜ່ແລ້ວເນາະ ມັນໃຊ້ສະເໜ່ ມັນຕ້ອງໝົດໃຈແຕ່ລະສາມຄົນ. ສະແດງວ່າເຮົາຕ້ອງໃຊ້ສະເໜ່ວ່າ. ໂອ້ຍ ສາຍລຳມັນບໍ່ເປັນແລ້ວເດີຄຳເພັງເອີຍ ກັນທ່ານເດີເພິ່ນມາຫາເດີ. ສາວນາງອາຍາເພິ່ນແລ່ນມາໃສ່ ໂອ້ຍ ຄຳເພັງເອີຍ ລຳໄມ້ເດີສູ່ເພິ່ນຟັງ. ໂອ້ຍ ອ້າຍບໍ່ລືມ ມັນຄືຈັ່ງໄມ້ເດີຄຳເພັງເອີຍ ບໍ່ໃສ່ນັ້ນລະຄືຈັ່ງແກ້ວ ແນວອ້າຍນັ້ນລໍບໍ່ເປັນເດ້ ດີເດີຄົນນ້ອງນາ. ສາວນາງເປັນແຫວນ ອ້າຍຢາກໃສ່ກ້ອຍ ນໍຄົນງາມເອີຍ ເປັນສອຍ ອ້າຍຢາກໃສ່ຄໍ ນາງເອີຍ ຢາກເມືອລະນໍນຳນ້ອງເດີຄຳເພັງເອີຍ ໂອ້ຍ ຄຳເພັງນາ ບັດຍ່າງອ້າຍນີ້ບໍ່ໄຫວ ວ່າຊິໄປສາລະເດີນຳນ້ອງ ບັດໄປອ້າຍຢ້ານບໍ່ຮອດ ສາຍຕາຈອດກໍລະແມ່ນຈອດຈຳ ເອົາໝໍລຳນັ້ນມາບັນເທົາ ເອົາສຽງລຳນໍລະແມ່ນໝໍ ສົ່ງພອນເດີແມ່ນປີໃໝ່ເດ້ ເສຍໃຈກັບໝໍລຳນີ້ແຫຼະ. ຈັງຫວະໄດ້ຈິງເປເຍຍຕາແອລາເມື່ອເອີຍເດ້ ກູແຕ່ລະເປເຍຍອີເບີດ. ເອີຍ ຕາຊຳເດີມາຢ້ຽງຫຼໍ່ ຕາອໍເດີມາຢ້ຽງແຕ່ງ ເພິ່ນຕາຣຽກເດີລະແມ່ນຕາແກ້ງ ອັນແຕ່ງດອງເພື່ອມບົນ ອີ່ດີລະຄົນນ້ອງໄດ້. ຂອບໃຈຫຼາຍໆເດີ ນຳເຈົ້າຂອງເບຍເດີ ຍິນໃຫ້ເບົາອອນຊອນເມືອງລາວ. ນາງເອີຍ ໄປບໍ່ລະນໍນຳອ້າຍເດີ ຄຳແພງເອີຍລະນາ ທອງຄຳເດີບ້ານອ່ອນຢູ່ ສາວເອີຍ ຢາກມາເປັນນອນແມ່ນເນື້ອຄູ່ ຢາກມາຢູ່ນອນແມ່ນຮ່ວມສອນ ເອົາເບົາອອນເດີໄປຢູ່ລວມ ໃນສວມນອນແມ່ນຮ່ວມຕຽງ ອີ່ຫຼີລະຄິງອຸ່ນນ້ອງເດ ບອກລະຢ່າໄປ ຢ່າໄປ ຕິດໂລກນ້ອງໃນລະເສຍເງິນເຈົ້າໄດ້. ວົງດົນຕີຍອດນິຍົມ ສະມາຄົມມັກມ່ວນຈວດ. ໂອ້ ມັນຊວນ ມັນຊວນ ມາທາງໃດເດ້ນີ້? ໂອ້ ແບກຮອດຄືນບໍ່ໄດ້ພີ່ນ້ອງ. ໂອ້ ບໍ່ແບກ ປະເທດໄດ້ມັນໜາວ. ແບກເມືອດຳ. ມາແຕ່ໃສ? ມາແຕ່ສວນມັນ. ໂອ້ ຄືແບກໄມ້ໃຫຍ່ແທ້. ໂອ້ ແບກເມືອດຳ. ຈັ່ງວ່າເອົາລະພໍລະແມ່ນສ່ຳນີ້ເດ້ ຄົນງາມເອີຍ ຕັ້ງໄວ້ຄຳອ້າຍຂໍລາກ່ອນ. ນາງເອີຍ ພໍແຕ່ຈົບໂນແມ່ນຕອນທ້າຍ ລຳອ້າຍນັ້ນຊິອວຍລົງເວ ຂໍລາແນ່ແມ່ນລົງແລ້ວ ຂໍລາ ຂໍລາລົງແລ້ວ. ບອກລະຢ່າເປາະລະຢ່າໄປ ບັດທ້ອງເຈົ້າໃຫຍ່ກະເສຍເງິນເຈົ້າໄດ້. ເຮ້ ໂຮ້ຍ ຮວ້າຍ ເອ ເອ ເອ. ປາດໂທ້ ຕຳຫຼ້າຕຳ. ໂອ້ຍ ແອວກໍອ່ອນແທ້ ແອວອ່ອນ ອ່ອນແຕ່ຍັງນ້ອຍອີ່ຫຼີແອວນີ້. ຄັກໆໆ ຜູ້ ຕຶ້ມໆ ຢູ່ ຜູ້ ສຸດຍອດເລີຍນີ້ ສຸດຍອດໃນການຕຳເລີຍ. ຈຶບ ຈຶບ. ໂອ້ຍ ຈັ່ງວ່າທຸກຄົນ ນີ້ ມາເຫັນຊຸມນ້ອງໆ ໂອ້ ລັງມາອັນເອົານ້ຳນີ້ເນາະ ເອົານ້ຳໄປກິນ. ບາງຄົນກໍມາຊ່ວຍນ້ຳ ເອົານ້ຳ ເພາະບັນຍາກາດຍາມເຊົ້າ ພີ່ນ້ອງ. ຕອນນີ້ຢູ່ທີ່ປະມານ 11 12 ອົງສາ ປະມານພຸ້ນແຫຼະ ປະມານ 11 12 ອົງສາ. ເພາະວ່າອາກາດນີ້ໜາວຂະໜາດເລີຍ ສຸດຍອດເລີຍ ສຸດໂຫດ ໂຫດ ໂຫດ. ບັນຍາກາດອາກາດນີ້ສຸດຍອດອີ່ຫຼີເດ້. ໂອ້ ພີ່ນ້ອງເອີຍ ໄດ້ເລື່ອງ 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 ໂຄດເລີຍ ໂຄດເລີຍ. ອາກາດນີ້ ໂອ້ໂຫ ຂະໜາດເລີຍ. ໂອ້ ເບິ່ງດູນີ້ ນ້ຳນີ້ເປັ່ງເອົາບໍ່ສາວນ້ອຍ? ນ້ຳນີ້ເປັ່ງເອົາບໍ່? ມັນມາຕະຫຼອດບໍ່ ເອົານ້ອຍ? ໄຫຼມາເອງ. ມັນມາຕະຫຼອດ. ອໍ ໄຫຼມາເອງ. ໂອ້ຍ ຫຼ້າຄຳແພງ. ໂອ້ ມາຕັກນ້ຳບໍ່? ນີ້ເນາະ ມາຕັກນ້ຳ. ບໍ່ສາວນ້ອຍ ເບິດບ້ານນີ້ມາເອົານ້ຳແຕ່ຫວ່າງດຽວນີ້ບໍ່? ໂອ້ ເວລາກໍລໍຖ້າຢູ່ ຖືໝາກນ້ຳເຕົ້າລໍຖ້າຢູ່. ລາວວ່າເຫິງບໍ່ໄດ້ເດ້ ຊິວ່າງ ລາວວ່າຢາກໄດ້ນ້ຳມາກິນແຫຼະເນາະ. ຕອນນັ້ນກໍອອກໄປສວນ ໄປໄຮ່ໄປສວນໝົດແລ້ວນີ້ ບໍ່ໄດ້ມີຄົນໄດ້ຢູ່ບ້ານ. ເອົານ້ຳໄປສວນບໍ່ນີ້? ເອົານ້ຳໄປໄຮ່ໄປສວນບໍ່? ແມ່ນ ເພິ່ນໄປທາງໄຮ່ເດ້. ໂອ້ ອັນນີ້ສາວຈ່ອຍ ສາວງາມປະຈຳໝູ່ບ້ານເດ້ ແຕ່ວ່າເພິ່ນຍັງຄາລ້າງໜ້າ. ພໍ່ສາວຈ່ອຍ. ເອີ ສາວຈ່ອຍລ້າງໜ້ານີ້ ຖູແຂ້ວ. ໂອ້ຍ ອີຫຼ້ານີ້ ໂອ້ໂຫ ພີ່ນ້ອງ. ກະທາເອົານ້ຳນີ້ ໝາກນ້ຳເຕົ້ານີ້ຖືວ່າອັນ ມີໝົດທຸກເຮືອນ ເຮືອນໃດກໍມີນະ ເພິ່ນໃຊ້ໝາກນ້ຳເຕົ້າ. ທຸກຄົນໄປເບິ່ງບັນຍາກາດນຳກັນ ພີ່ນ້ອງ. ພໍດີມາເຫັນເອື້ອຍເພິ່ນຕຳເຂົ້າໃຫ້ເນາະ. ຄົກນີ້ເຈາະເອົາເອງບໍ່ອ້າຍ? ເອີ ໂອ້ ອັນນີ້ເພິ່ນເຮັດໄອ້ຕຸງເນາະ. ອັນນີ້ຕຳເຂົ້າເອື້ອຍ. ໂອ້ ເຂົ້າກໍງາມອັນນີ້ ພີ່ນ້ອງເອີຍ. ເຂົ້າ ອັນນີ້ເອີ້ນເຂົ້າໄຮ່ເນາະ. ໃຊ່ເອີຍ ເດ້ ໄອ້ຕຶງອັນນີ້ ຊຸມເມຍເພິ່ນ ພີ່ນ້ອງເອີຍ. ອັນນີ້ເມຍຜູ້ທີສອງແລ້ວ ໄອ້ຕຶງ. ອັນນີ້ຜູ້ທີສອງ. ໂອ້ ຄົນນະຜູ້ທີໜຶ່ງພຸ້ນ ພີ່ນ້ອງ ຢູ່ພຸ້ນ. ເພິ່ນເອົາລູກເອົາເຕົ້າຢູ່ພຸ້ນນີ້ເຮັດວຽກ ຜູ້ນ້ອງເຮັດວຽກ ຜູ້ເອື້ອຍນັ້ນ ທັງອັນຜູ້ເອື້ອຍເອົາລູກນະ ຜູ້ເປັນເອື້ອຍກໍຕ້ອງໄດ້ພັກຜ່ອນນະ. ບັນຍາກາດເຮືອນຊານ ບໍ່ໄດ້ມາຫາເພິ່ນແຕ່ດົນເລີຍ ພີ່ນ້ອງເອີຍ. ວ່າຊິຂຶ້ນໄປຢ້ຽມໄປຢາມເພິ່ນ ເດີນທາງມາໄກໆ 300-400 ກິໂລ ມາຢ້ຽມມາຢາມໄອ້ຕຶງ. ໂອ້ ພີ່ນ້ອງ ເຮືອນຊານບ້ານຊ່ອງ. ໂອ້ ໝາກນ້ຳເຕົ້ານີ້ຄັກອີ່ຫຼີຕຶງເອີຍ. ໂຕນີ້ໃຊ້ໄດ້ແລ້ວນະ ອັນນີ້ເລີ່ມມັນຍັງບໍ່ທັນໄດ້ໃຊ້ໄດ້. ໃຊ້ບໍ່ໄດ້ຍັງ. ໂອ້ ໂອ້ ພີ່ນ້ອງ ນ້ຳເຕົ້າເພິ່ນ. ໂອ້ ໄອ້ຕຶງ ໃສ່ນ້ຳໃຫ້ມັນ ໃຫ້ມັນອັນນັ້ນດູ. ບໍ່ໄດ້ໄປອັນນັ້ນບໍ່? ບໍ່ໄດ້ໄປສວນໄປໄຮ່ບໍ່? ເອີ ໄປສວນໄປລ້ຽງແບ້. ລ້ຽງແບ້. ດຽວນີ້ກໍໄປລ້ຽງແບ້ຄູ່ມື້ບໍ່? ແມ່ນ. ເອີ ເອົ້າ ອັນນີ້ບໍ່ໄດ້ມີຄົນນອນເດ້ ເປັນເຮືອນໄຟເດ້ນີ້. ແມ່ນແລ້ວ. ເຮືອນໄຟພີ່ນ້ອງເອີຍ ບ່ອນເຮັດຢູ່ເຮັດກິນ ເອີ້ນ ທາງລາວເຮົາເອີ້ນເຮືອນຄົວເຮືອນໄຟເນາະ. ແມ່ນ. ໂອ້ ໂທ້ ພີ່ນ້ອງເອີຍ ບໍ່ໄດ້ເຫັນໜ້າເຫັນຕາແຕ່ດົນແລ້ວໃດ໋. ຄິດຮອດຢູ່ ຫຼາຍເດືອນແລ້ວເນາະ ບໍ່ເຫັນກັນເນາະ. ແມ່ນ. ວ່າແຕ່ໄດ້ຍິນຂ່າວວ່າ ຍັງກໍມາແຕ່ເມືອງບໍ? ໄປເມືອງເນາະ. ແມ່ນ. ເອົາລູກເອົາຫຼານອັນໄປເຂົ້າໂຮງໝໍ. ແມ່ນ. ບໍ່ສະບາຍຕິ. ເຈົ້າ ມາ. ໂອ້ ຖາງແລ້ວລະບໍ່ໄຮ່ນະ? ຍັງບໍ່ແລ້ວ ມັນກໍບ່ອນໜຶ່ງ ຍັງແຕ່ບ່ອນໜຶ່ງ. ເອີ ຍັງບໍ່ທັນໄດ້ແລ້ວ. ເຮັດຈັກບ່ອນໃນໄຮ່ນະ? ສອງ ບ່ອນໜຶ່ງກໍຖາງແລ້ວ ຍັງອີກບ່ອນໜຶ່ງ. ບ່ອນໜຶ່ງຫັ້ນເອົາໄວ້ອັນນັ້ນເດ້ ເພິ່ນຊິສັກເຂົ້າລີບ. ໂອ້ ເພິ່ນສັກເຂົ້າເມັດໃຫຍ່. ເອົາ ມັນມີເຂົ້ານ້ອຍເຂົ້າໃຫຍ່ນະ. ແມ່ນ. ບັດເຮົາໄປເດັດອັນນັ້ນເດ້ ເດັດໃສ່ນຳກັນນະ ຫຼືຈັ່ງໃດ ຫຼືເດັດໃຜເດັດມັນ ເວລາໄປເດັດເຂົ້າ? ເດັດອັນນັ້ນ ຕາຫາງເຂົ້າອັນນັ້ນ ກ່ຽວເຂົ້າເມັດແລ້ວ. ເອີ ເຂົ້າເມັດແລ້ວນະ ກ່ຽວເອົາແມ່ນບໍ່? ກ່ຽວແລ້ວກໍຟາດຕີເອົາບໍ່ ຫຼືຈັ່ງໃດ? ຟາດເອົາ. ຟາດເອົາເນາະ. ໄປກຽບເອົາ. ຢຽບເອົາ ຟາດເອົາ. ຢຽບເອົາ. ໂອ້ ອັນໂຕເມັດໃຫຍ່ນີ້ກໍຫູດເອົາເລີຍແມ່ນບໍ່? ເອົາ. ອັນໂຕນັ້ນໄປຟາດບໍ່ໄດ້ແມ່ນບໍ່? ບໍ່ໄດ້. ມັນບໍ່ຫຼອນບໍ່ ຫຼືຈັ່ງໃດ ຫຼືວ່າຮີດມັນ? ແຕ່ດຽວໂລຈີນຫັ້ນບໍ່ເຄີຍຟາດ ຍັງຄະລຳ. ເອີ ຄະລຳເນາະ ບໍ່ແມ່ນແນວມັນເນາະ. ຄືເຮົາຕ້ອງໄດ້ໃຊ້ຫູດ ຫູດຈະ ເອົາມືລະລ້າແມ່ນບໍ່? ເປົ່າໆນີ້ບໍ່? ເອົາມືລະລ້າ. ເອີ ຫາກຄືເອົາໄວ້ ໃຫ້ເຂົາເຈົ້າເຮັດສັກ ຈອດ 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 ຈອດ. ເອີ ບັດນີ້ໄປຫາລ້ຽງແບ້ບໍ່ ໄປໃສ? ລ້ຽງແບ້ຈັ່ງໃດ. ເອີ ເຈົ້າເຮັດໄປລ້ຽງແບ້ ລ້ຽງແບ້ບໍ່ໄດ້ອັນນັ້ນ ຖາງບໍ່ ຫຼືມື້ອື່ນມື້ຮືບໍ່ ຈັ່ງຊິໄປຖາງໃຫ້? ແມ່ນ ແມ່ນ ມື້ອື່ນ. ເອົາແຮງກ່ອນມື້ນີ້ຕິ. ແມ່ນ. ພັກຜ່ອນ ອາກາດກໍໜາວແທ້ພີ່ນ້ອງເອີຍ. ແມ່ນ. ຖືກຢູ່ດອກ ຖາງໄຮ່ກໍຊິບໍ່ໜາວ ເອົາ ບໍ່ຮ້ອນປານໃດ ຊິບໍ່ເມື່ອຍ. ແມ່ນ. ອໍ ໄຄແນ່ ມັນບໍ່ແດດ. ຫາຍໃຈສະເໝີ. ແມ່ນ. ຄັນແດດແລ້ວຫາຍໃຈ. ໂອ້ຍ ແຕ່ແມ່ນຍາກລຳບາກຢູ່ຄັນແດດ. ໂອ້ ແຕ່ວ່າອັນນີ້ກໍເປັນຈັ່ງຊີ້ ໄຄແນ່ດອກ ໄດ້ອັນສອງຄົນມາຢູ່ນຳກັນ ຜູ້ໜຶ່ງເອົາລູກ ຜູ້ໜຶ່ງຕຳເຂົ້າ. ໂອ້ຍ ບຸນມີອີ່ຫຼີເດ້ ໄອ້ຕຶງນີ້ໄດ໋. ຜູ້ໃດກໍວ່າ ໂອ້ຍ ໄອ້ຕຶງຄືມາອັນຄັກແທ້ ເພາະວ່າໄດ້ອັນເມຍສອງຄົນນີ້ວ່າຊັ້ນເດ້. ຜູ້ໃດກໍມັກ ຜູ້ໃດກໍ ໂອ້ຍ ຢາກໄປຫຼິ້ນນຳລາວແດ່ ເພາະວ່າຢາກໄປເຫັນລາວເຮັດແນວໃດຢູ່ ເພາະວ່າດີແຕ່ມື້ນີ້ພໍ່ເພິ່ນຢູ່ເຮືອນພີ່ນ້ອງ. ແຕ່ແມ່ນ ຈັ່ງຊັ້ນລະບໍ່ຈັກໄຮ່ ເພິ່ນບໍ່ໄປຖາງຊະ. ໄກບໍ່ປີນີ້ຖາງໄຮ່? ຢູ່ພູພຸ້ນ. ຢູ່ພູ. ຖາງຢູ່ພູພຸ້ນ. ແມ່ນ. ອັນນີ້ບໍ່ລູກນັ້ນຫຼືຫຼານ? ລູກນະ. ລູກນັ້ນແຫຼະ ເມຍນັ້ນແຫຼະ. ລູກເມຍຕົວໃດ ຜູ້ນ້ອຍນີ້ນະ? ແມ່ນ. ເອີຍ ຫຼ້າ ຜູ້ກາງນີ້. ຜູ້ກາງ ຈັກຄົນ ອັນຜູ້ນ້ອງສາວນີ້ໄດ໋? ສາມຄົນ. ປາໂທ້ ຜູ້ຊາຍໜຶ່ງ ຍິງສອງ. ປາໂທ້ ເອື້ອຍລາວຄັນດຸແທ້ເດ້ພີ່ນ້ອງ ຕຳເຂົ້າບຶບ ບຶບ ໂອ້ຍ ມາເສຍທີແຕ່ບໍ່ທັນຕອນເພິ່ນຕຳ ພໍດີເພິ່ນແລ້ວແຫຼະ. ມາຮອດກາງຄືນອ້າຍ ມາຮອດຍາມມື້ແລງນີ້ແຫຼະ ມາຖາມຫາວ່າ ອ້າຍຕຶງຢູ່ໃສ ວ່າ ໂອ້ຍ ໄປພາລູກພາຫຼານໄປເຂົ້າໂຮງໝໍ ວ່າຫຼານບໍ່ສະບາຍ ລູກບໍ່ສະບາຍ ວ່າຊັ້ນນະ ກໍເລີຍວ່າ ເອົ້າ ກໍເລີຍບໍ່ພໍ້ຫັ້ນນະ ກໍເລີຍ ເອົ້າ ກໍເລີຍມານອນ ບັດນີ້ໄດ້ພັກຜ່ອນ ຕື່ນຂຶ້ນມາພັດມາເຫັນວ່າ ອ້າຍຕຶງມາແລ້ວ ວ່າຊັ້ນນະ ກໍເລີຍມາແວະຫຼິ້ນນຳພີ່ນ້ອງເອີຍ ຄອບຄົວເພິ່ນ ຄັກອີ່ຫຼີເນາະ ອີ່ຫຼ້າເນາະ ຢູ່ກັນຫຼາຍຄົນ ພາກັນຊ່ວຍກັນຫາຢູ່ຫາກິນໃຫ້ໄດ້ແລ້ວເນາະ. ບໍ່ ໄປຫາຫຍັງອ້າຍ ຄູ່ມື້ນີ້ໄປຫາຫຍັງແນວຢູ່ແນວກິນ ໄປຫາຫຍັງ ຢູ່ກິນນະ? ໄປແບບນັ້ນແຫຼະ ທຳງານໄປຫາ ບໍ່ແລ້ວວ່າເປັນອາຫານການກິນນີ້ນະ ໄປຊື້ ໄປຫາບໍ່ ໄປຫາ ຫາປູປາຫອຍ ໄດ້ຜັກຫຍ້າ ບໍ່ ອັນມີບ່ອນໄປຫາປາບໍ່ທາງນີ້? ມັນມີແຖວຫ້ວຍ ແຖວຫຍັງ ໄປ ແຖວຫ້ວຍ ກາງຄືນ ພໍໄດ້ຢູ່ບໍ່? ໄດ້ກໍບໍ່ຫຼາຍນະ ໄດ້ປາຊິວນ້ອຍໆໜຶ່ງ ປາຊິວນ້ອຍໆ ປາກັງນັ້ນແຫຼະ ປາກັງ ບໍ່ ອັນຢູ່ເທິງພູນີ້ບໍ່ມີບໍ່ປາ? ຢູ່ເທິງພູຈະມີຢູ່ປານັ້ນ ປາຂາວປາຫຍັງ ຫຼາຍບໍ່ຢູ່ເທິງພູ? ຫຼາຍຢູ່ ເອົ້າ ເຂົາກໍໃຫ້ບັດພຸ້ນ ບັດໄປເປັນມື້ພຸ້ນຈັ່ງຂຶ້ນພຸ້ນ ເອົາ ມື້ໜຶ່ງພຸ້ນນະໄປນີ້ ສອງມື້ສາມມື້ພຸ້ນຈັ່ງໄດ້ ເອົ້າ ໂອ້ພຸ້ນ ສົມມຸດເຮົາເດີນທາງນີ້ຈັກມື້ຈະໄປຮອດ? ກໍມື້ໜຶ່ງກໍຮອດ ມື້ໜຶ່ງກໍຮອດ ເຮົາເພື່ອຊິກັບ ກັບບໍ່ໄດ້ ມັນຄ່ຳ ກັບບໍ່ໄດ້ ແລ້ວວ່າສົມມຸດເຮົາໄປອັນຫາ ແລ້ວເຮົາເຮັດຕາກແຫ້ງໄວ້ເລີຍຫັ້ນໄດ້ບໍ່? ແບບເຮັດຍ່າງໄວ້ເລີຍ ເຮັດແບບເຮົາໄວ້ສອງສາມມື້ພຸ້ນ ຈັ່ງໄດ້ແບບນັ້ນ ສອງສາມມື້ ສີ່ມື້ ຫຼືວ່າເຮົາອັນນັ້ນໃສ່ບໍ່ດີກວ່າບໍ່ເນາະ? ເອົາເກືອມາຫຼາຍໆ ແລ້ວເຮົາເອົາໃສ່ຖັງ ແລ້ວເຮົາຫາມມາໂລດ ແບບວ່າຄືເຮັດປາເຄັມມາຫັ້ນນະ ໄດ້ ເຮົາມີເກືອຫຼາຍ ສົມມຸດວ່າເອົາເກືອມາທາງບ້ານ ບ້ານນ້ອງ ສົມມຸດວ່ານີ້ ບ້ານບ່າວພອນນີ້ນະ ໄດ້ ເອົາມາ ສົມມຸດວ່າເຮົາເອົາເກືອມາຊິຫຼາຍໆນີ້ ແລ້ວເຮົາພາກັນຂຶ້ນໄປ ແລ້ວເອົາຖັງສີໃສ່ ໄດ້ປາຫຼາຍໆ ແລ້ວເອົາໄວ້ໃສ່ຖັງສີ ແລ້ວເອົາເກືອອັນນັ້ນໂອບໄວ້ບາດນີ້ ບໍ່ໃຫ້ມັນເນົ່າ ບໍ່ໃຫ້ຫຍັງ ແລ້ວເອົາລົງມາຕາກຢູ່ບ້ານເຮົາບາດນີ້ ເຮົາເອືອບໄວ້ຫັ້ນນະ ບໍ່ໃຫ້ມັນເນົ່າ ໃຫ້ມັນຫຍັງ ຫຼາຍແມ່ນບໍ່ຢູ່? ຫຼາຍ ມີມອງໄດ໋ ມອງຮັດໂປ ມອງສອງ ມອງສອງ ມອງສາມເນາະ ຈັ່ງໃດ ມອງປາຊົງປາຊິວ ປາຊິວກໍຫຼາຍບໍ່ ປາຊິວ? ປາຊິວກໍບໍ່ຫຼາຍປານໃດ ສ່ວນຫຼາຍມີແຕ່ມອງສອງ ມອງສາມຫະ ມອງຮັດໂປສ່ຳນີ້ ມອງຮັດໂປ ມອງຮັດໂປກໍຊິປະມານມອງ 2 ເຊັນ 3 ເຊັນ ແມ່ນ ປະມານມອງ 3 ເຊັນນີ້ໄດ້ຢູ່ບໍ່? ຫຼືວ່າໂຕໃຫຍ່ກວ່ານີ້ມີບໍ່? ໂຕປະມານ ມີ ມອງນີ້ ມອງນີ້ຊິຕຶກປາສ່ຳນີ້ ແມ່ນແຫຼະ ປາອັນມອງລົມ 2 ນິ້ວນີ້ ແມ່ນ ລົມ 2 ນິ້ວນີ້ຊິຖືກໂຕສ່ຳ 3 ນິ້ວ ແມ່ນ ມີຫຼາຍບໍ່ໂຕສ່ຳ 3 ນິ້ວ ສ່ຳອັນນີ້ນີ້? ມີແຕ່ຫຼາຍປາ ສ່ວນຫຼາຍປາສ່ຳນີ້ ສ່ຳນີ້ກໍສະແດງວ່າເອົາມອງສອງ ມອງສາມ ປາ 3 ນິ້ວ ປາສ່ຳນີ້ ເອົາມອງ 2 ເຊັນ 3 ເຊັນເນາະ ປະມານນັ້ນແຫຼະ ໄດ້ຈັກສອງສາມພື້ນ ສ່ຳນັ້ນໄດ໋ກໍວ່າໄດ້ ໂອ້ ເພິ່ນໜຶ່ງບໍ່ໄດ້ ຢ່າງລະພື້ນນີ້ບໍ່ໄດ້ກິນດອກເນາະ ໄດ້ແຕ່ບ່ອນດຽວ ໂອ້ ເອື້ອຍເພິ່ນ ປ້າ ຢ່າຕຳເຂົ້າແລ້ວບັດນີ້ ລາວຊິໄປເອົານ້ຳບໍ່? ຫານ ເຫັນບໍ່ເນາະ ໄປເອົານ້ຳ ເພິ່ນຊວນລູກເພິ່ນວ່າໄປເອົານ້ຳບໍ່ ເພິ່ນນະ ໄປບໍ່ ໄປອາບນ້ຳ ໄປເອົານ້ຳ ໄປອາບນ້ຳເລີຍບໍ່ນີ້ເອື້ອຍ? ໂອ້ ເອື້ອຍເພິ່ນບໍ່ຢາກຄ່ອຍຮູ້ພາສາລາວປານໃດເດ້ພີ່ນ້ອງ ໂອ້ ບ້ານເອື້ອຍເພິ່ນບ້ານຢູ່ໄກໆນະເພິ່ນເນາະ ບ້ານວ່າຄຳໄປຕອນນັ້ນເນາະ ແມ່ນ ໄກອີ່ຫຼີເດ້ບ້ານເອື້ອຍເພິ່ນ ເພິ່ນຊິປີນໄປໄດ້ແມ່ນບໍ່? ແມ່ນ ໄກແຮງອີ່ຫຼີ ອັນນີ້ຄັກຫຼາຍເສັ້ນທາງກໍງາມເລີຍເດ້ ບໍ່ ເຂົາເຮັດໃໝ່ແລ້ວນະ ໃໝ່ແລ້ວ ເອົາແລ້ວ ບໍ່ ເຂົາເຮັດເຫິງປານໃດ? ເຂົາເຮັດໃໝ່ນີ້ ເຮົາກໍເຮັດດຽວນີ້ບໍ່? ແມ່ນ ຊ່ວງຢ່າງນັ້ນແຫຼະ ເດືອນອັນນະ ເດືອນອັນນີ້ແຫຼະ ເດືອນ 2 ເດືອນ 1 ແລ້ວ ຮຽບຮ້ອຍແລ້ວທາງນະ ຮຽບຮ້ອຍ ຮອດບ້ານລຸງໃຫຍ່ ໂອ້ ເອົາຂຶ້ນ ຮອດພຸ້ນແລ້ວ ເທີ ມັນກໍຢາກໄປເລີຍເນາະ ໄປນອນ ອັນຜູ້ສາວຫຼາຍແທ້ທາງນັ້ນນະ ບໍ່ ງາມແລ້ວ ບໍ່ ດຽວນີ້ເຮົາ ສົມມຸດເຮົາຢາກເອົາ ອັນ ເອົາຄືກັບອ້າຍເອົານີ້ກໍໄດ້ບໍ່ ທາງນັ້ນກໍຍັງໄດ້ຄືເກົ່າບໍ່? ສົມມຸດວ່າ ອັນເອື້ອຍນີ້ເພິ່ນຍິນດີໃຫ້ເອົານ້ອງສາວເພິ່ນນະ ເຮົາກໍເອົາໄດ້ຢູ່ຄືເກົ່າບໍ່? ກໍຊິໄດ້ຄືເກົ່າບໍ່? ຫຼືວ່າຈັ່ງໃດ? ຈັ່ງວ່າມັນເປັນນຳບຸກຄົນເຮົາ. ສົມມຸດວ່າເອື້ອຍໃຈດີເນາະ ວ່າ ໂອ້ ຂ້ອຍຢາກໄດ້ນ້ອງຂ້ອຍ ຂ້ອຍເວົ້ານຳຜົວນີ້ແຫຼະເນາະ ຜົວເວົ້າ ຂ້ອຍຢາກໄດ້ນ້ອງເຈົ້າເຮີ້ຍ ຄັນເມຍອະນຸຍາດນີ້ ຄືວ່າເຮົາເອົາໄດ້ເລີຍແມ່ນບໍ່? ບໍ່ໄດ້ມີບັນຫາຫຍັງເລີຍແມ່ນບໍ່? ອັນໜຶ່ງມາເມຍອະນຸຍາດ ອັນໜຶ່ງຫຼັກແລະແທ້ຫັ້ນ ໃຈເຮົາຢາກໄດ້ ສອງເມຍອະນຸຍາດ ສາມນີ້ແບບວ່ານ້ອງເມຍຫັ້ນມັກເຮົານະ. ບໍ່ ມັນມີສາມຢ່າງ. ສົມມຸດວ່າເຮົານີ້ຢາກໄດ້ອີ່ຫຼີ ແຕ່ວ່າເມຍນີ້ ບໍ່ພ້ອມ ກໍບໍ່ໄດ້ຄືກັນ ກໍບໍ່ໄດ້ຄືເກົ່າ ບໍ່ໄດ້ຄືເກົ່າ. ບັດເມຍພ້ອມໝົດ ນ້ອງເມຍບໍ່ຢາກ ບໍ່ໄດ້ຄືເກົ່າ. ເພາະວ່ານີ້ມີສາມປັດໄຈຫຼັກເນາະ. ແມ່ນ. ໂອ້ຍ ບັດນີ້ມັນຕ້ອງໃຊ້ສະເໜ່ແລ້ວເນາະ ມັນໃຊ້ສະເໜ່ ມັນຊິຕ້ອງໝົດໃຈແຕ່ລະສາມຄົນ. ສະແດງວ່າເຮົາຕ້ອງໃຊ້ສະເໜ່ວ່າ ຄັນບໍ່ໄດ້ສາມຢ່າງນັ້ນບໍ່ໄດ້. ສະແດງວ່າເມຍເຮົາກໍພ້ອມ ເຮົາກໍພ້ອມ ແມ່ນ ນ້ອງເມຍເຮົາກໍພ້ອມ ເອົາກັນໄດ້ແມ່ນບໍ່? ເອົາກັນໄດ້. ຊິເອົາສອງຄົນ ສາມຄົນ ສີ່ຄົນ ຫ້າຄົນກໍເອົາໄດ້ແມ່ນບໍ່? ມັນກໍພ້ອມ ເຂົາພ້ອມແມ່ນບໍ່? ເຂົາບໍ່ພ້ອມ ມັນທີ່ມັນຍາກ. ອັນນີ້ໃຄໄດ້ເພິ່ນພ້ອມເນາະ. ອັນນີ້ ອັນອ້າຍນີ້ ເອື້ອຍເພິ່ນພ້ອມ ຫຼືວ່າອ້າຍກໍຄິດມັກ? ເອົາ ຄິດມັກ ຄິດມັກເອນີ້ເດ້ ເປັນຕົວຢ່າງເອື້ອຍຈັ່ງ ຄິດມັກບັດນີ້ກັບເອື້ອຍເຈົ້າຜູ້ນ້ອຍຜູ້ໃຫຍ່ອີກວ່າ ຈະໄດ້ເຮົາມັກ ຄືວ່າ ຄືວ່າອັນ ໂອ້ ຖືກຕາຂ້ອຍແທ້ຊີ້ເນາະ. ໂອ້ ໂທ້ ເພິ່ນນ້ອງເຈົ້າ ນ້ອງເຈົ້າກໍມັກນະ. ເພິ່ນລະໄປຖາມນ້ອງ ນ້ອງເພິ່ນວ່າ ຂ້ອຍກໍມັກ ອະຕິ ເອົາກັນໄດ້. ໂອ້ຍ ລາວໄດ້ມັກກໍຈັດເດ້ເນາະ. ອັນນັ້ນວ່າ ໂອ້ ບໍ່ເອົາກັນບໍ່ໄດ້ເອີຍ. ເອົາບໍ່ພ້ອມ. ຄັນສົມມຸດວ່າ ມັນບໍ່ແມ່ນການບັງຄັບເອົາເນາະ. ແມ່ນ. ແຕ່ວ່າມັນເປັນຮີດມັນ ແຕ່ວ່າ ແຕ່ບໍ່ຕ້ອງເວົ້າເຖິງຄວາມພ້ອມເນາະ. ແມ່ນ. ຄວາມລະວັງ ຄວາມພ້ອມລະຫວ່າງອັນຜູ້ຍິງຜູ້ຊາຍຫັ້ນ. ອັນເມຍນີ້ກໍຊິ ສົມມຸດວ່າເຮົາກັບນ້ອງເຮົາ ນ້ອງເຮົານີ້ ເຮົານ້ອງສາວນີ້ນະ ນ້ອງເມຍເຮົານີ້ນະ ກັບເຮົານີ້ມັກກັນ ແລ້ວນ້ອງ ແລ້ວເອື້ອຍເຂົານະ ເມຍຫັ້ນນະ ເອື້ອຍເຂົານະ ເມຍເຮົານີ້ນະ ຂັດຂວາງ ໂອ້ຍ ບໍ່ຢາກໃຫ້ເອົາ ບໍ່ຢາກໃຫ້ເອົາ ມັນກະ ມັນມີສອງຢ່າງແລ້ວເດ້. ແມ່ນ. ມັນກໍຈຳເປັນຕ້ອງໄດ້ເອົາເນາະ ເອົາໄດ້ເນາະ. ຖ້າວ່າ ອັນເຮົາມັກ ເອື້ອຍເຮົາກໍພ້ອມ ນ້ອງເຮົາບໍ່ມັກ ກໍບໍ່ໄດ້ອີກ. ບໍ່ໄດ້. ຄັນວ່ານ້ອງມັກ ເຮົາມັກ ໄດ້ເລີຍອັນນີ້. ໄດ້. ແມ່ນ. ໂອ້ ຄັກໆໆ ພີ່ນ້ອງເອີຍ. ໂອ້ ຄັກຫຼາຍ ຄັກຫຼາຍເນາະ. ອັນນີ້ຄືວ່າສະບາຍໄປແບບໜຶ່ງໄດ໋ ແບບເຮົາ ເວົ້າງ່າຍໆ ກໍເຮົາອັນນັ້ນກັນເນາະ ເຮົາລົມກັນບໍ່ ຫຼືວ່າຈັ່ງໃດ? ລົມກັນບໍ່ ຫຼືວ່າຮູ້ສຶກມັກກັນໂລດບໍ່ ຫຼືຈັ່ງໃດ? ລົມກັນກ່ອນແຫຼະ. ກໍຕ້ອງໄດ້ລົມກັນ ແອ່ນກັນ ຫຍອກກັນ ນັ້ນ ເຈົ້າຜູ້ໃຫຍ່ກໍຕ້ອງລົມກັນກ່ອນວ່າ ເຮົາຢາກໄດ້ເດ້ ເຮັດຈັ່ງໃດເນາະ ເຮົາເຮັດງານແບບວ່າໃຫ້ງານເຈົ້າຫັ້ນ ແລ້ວກໍບໍ່ພຽງພໍ ເຈົ້າກໍໂຊໄປແລ້ວນະ. ໂອ້ ແລ້ວກໍເລີຍຕົກລົງກັນວ່າ ເອົາຜູ້ໃດກໍແລ້ວແຕ່ເຈົ້າ ຄັນວ່າຜູ້ໃດຮັກມັກກັນກັບເຈົ້ານະ. ແລ້ວເຮົາກໍເລີຍຕິດຕໍ່ກັບນ້ອງເພິ່ນ ນ້ອງເພິ່ນກໍ ຖ້າແມ່ນໄປເອົາເຮືອນ ຄົນເຮືອນອື່ນນີ້ ເພິ່ນບໍ່ຢາກພ້ອມແລ້ວເນາະ ເມຍນີ້. ແມ່ນ. ໂດຍ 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 ໂດຍ. ແມ່ນເນາະ. ໂອ້ ໂດຍ ເອົາຈັ່ງໃດກໍຕາມເດີ ໃຫ້ກຳລັງໃຈສູ້ໆເດີອ້າຍເດີ. ເຈົ້າ ເຈົ້າ. ໃຊ້ຊີວິດແບບຄອບຄົວໃຫ້ມັນອົບອຸ່ນກວ່າເກົ່າ. ຜູ້ໃດກໍມາເຫັນ ໂອ້ຍ ອິດສາເດ້ ອ້າຍຕຶງນີ້ເນາະ ວ່າພີ່ຕຶງ ວ່າຕົວຕຶງຂອງໝູ່ບ້ານວ່າຊັ້ນ. ຜູ້ໃດກໍສະອອນເນາະພີ່ນ້ອງ. ສະບາຍດີທຸກຄົນ. ໂອ້ ຕອນນີ້ເຮົາມາຢູ່ໃນເຮືອນອ້າຍຕຶງຫັ້ນນະພີ່ນ້ອງ. ຄືວ່າແຂກມານີ້ເພິ່ນຕ້ອງອັນນັ້ນ ຫາເຂົ້າຫານ້ຳໃຫ້ກິນເນາະ. ບໍ່ມີຫຍັງກໍໝາກພິກປາແດກເນາະອ້າຍເນາະ. ອັນນີ້ມັນເປັນຮີດມັນໄດ໋ພີ່ນ້ອງເອີຍ. ຄືເຮົາຕ້ອງໄດ້ກິນເຂົ້າກິນນ້ຳນຳເພິ່ນເດ້. ປົກກະຕິເປັນຮີດມັນຫັ້ນນະ ຖ້າວ່າເຮົາມາເຮືອນເພິ່ນ ເພິ່ນຕ້ອງແຕ່ງເຂົ້າແຕ່ງນ້ຳ ຄືເຮົາຕ້ອງໄດ້ກິນ ກິນບໍ່ຫຼາຍກໍສັກສອງສາມຄຳ ພໍໄດ້ເປັນຮີດເປັນຄອງເພິ່ນຫັ້ນນະພີ່ນ້ອງ. ນີ້ມັນເປັນປະເພນີຂອງພີ່ນ້ອງທາງຊົນເຜົ່າລາວເທິງ ຄືວ່າເປັນພີ່ນ້ອງຊົນເຜົ່າທີ່ວ່າໃຈກວ້າງເດ້ ໄປນີ້ຄືວ່າບໍ່ໄດ້ຫິວເຂົ້າຫິວນ້ຳວ່າຊີ້ຊະ. ຄືວ່າເພິ່ນໃຫ້ກິນເຂົ້າກິນນ້ຳສະດວກສະບາຍພີ່ນ້ອງເອີຍ ເພິ່ນຕ້ອນເພິ່ນຮັບ. ກໍມາຊ່ວງອັນເຮັດງານບຸນອີ່ຫຍັງກໍກິນຫຍ້າກິນຫຍັງເນາະ ບໍ່ເວົ້າແລ້ວເນາະ ອາຫານການກິນນະເນາະ. ໂດຍ ແມ່ນ. ບໍ່ຈັກຂ້າງົວຂ້າຄວາຍແລ້ວນັ້ນນະ. ໂອ້ຍ ພີ່ນ້ອງ ໄປພີ່ນ້ອງ ໄປກິນເຂົ້ານຳເພິ່ນບາດນີ້. ມາທຸກຄົນມາ ໂອ້ ມາກິນເຂົ້າກິນນ້ຳນຳກັນ. ນີ້ເພິ່ນໃຫ້ນັ່ງຕັ້ງແບບນີ້ເດ້ ແຂກມາເພິ່ນໃຫ້ນັ່ງຕັ້ງ ຕັ້ງແມ່ນຫຍັງ ເຂົາເອີ້ນວ່າຕັ້ງນ້ອຍໆນີ້ນະ. ແມ່ນແຫຼະ. ອໍ ມື້ນີ້ກໍມີ ມີຫຍັງກໍອ້າຍນະ ແກງໝາກໝີ່ ແກງໝາກໝີ່ໃສ່ກະດູກ. ແກງໝາກໝີ່ ນີ້ພີ່ນ້ອງ ແກງໝາກໝີ່ນະ. ມີຜັກມີຫຍັງກິນໄປເລີຍ. ຄັກໆເນາະ ແຊບ ແຊບ. ອັນນີ້ມະເຂືອແກ່ຫຼືເຂືອອ່ອນວະ? ເຂືອອ່ອນບໍ່ ເຂືອແກ່? ແກ່. ແກ່ເນາະ. ອ່ອນໆ. ຕົວໃດອ່ອນນະ. ມັນເປືອກມັນ. ແພງ ເຂົ້າມາແຕ່ເມືອງແພງ. ບໍ່ໄດ້ເຂົ້າມາແຕ່ເມືອງບໍ່? ເຂົ້າພີ່ນ້ອງຢູ່ເມືອງ. ມາໂທ້ພີ່ນ້ອງ ເບິ່ງໃຊ້ມີດເພິ່ນນີ້ ມັນກໍຄືວ່າບໍ່ໄດ້ແກ່ປານໃດບໍ່? ບໍ່ແກ່ປານໃດ. ກາບໜາອີ່ຫຼີເນາະ. ໂອ້ຍ ທຸກຄົນ ກາບໜາແທ້ໜາວ່າ. ບໍ່ແມ່ນມະເຂືອຂົມຕິ? ບໍ່ແມ່ນຕິນ້ອຍ? ບໍ່. ເຂືອທຳມະດາເນາະ ແຕ່ວ່າໜາອີ່ຫຼີ. ໂອ້ໂຫ ຈ້ຳແຈ່ວ ຄຸຍແຈ່ວ. ທຸກຄົນ ຫຼັງຈາກທີ່ກິນເຂົ້າແລ້ວບາດນີ້ ກິນເຂົ້ານຳເພິ່ນແລ້ວ ເພາະອາກາດໜາວແຮງເລີຍພີ່ນ້ອງເອີຍ. ຕອນນີ້ອາກາດຢູ່ທີ່ 12 13 ອົງສາ. ອັນນີ້ຄືນ້ຳເພິ່ນນີ້ເນາະ ເດີ ເພິ່ນເອີ້ນເດີ ພາສາຊົນເຜົ່າເດີ. ມວຍເດີນະ ຄືກິນນ້ຳ ດື່ມນ້ຳພີ່ນ້ອງ. ນີ້ນ້ຳເພິ່ນຈະມາໃສ່ໃຫ້ນ້ຳເຕົ້າແບບນີ້ເດ້ ມາໃຫ້ເຮົາ ເຮົາກໍກິນເລີຍນີ້. ບ້າ ສົດຊື່ນ ນ້ຳເຢັນໆແຮງເລີຍເນາະ ຄັກອີ່ຫຼີນ້ຳ. ໄປເນາະ ໄປ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ຂອບໃຈເດີອ້າຍເດີ ຂອບໃຈເດີ. ໂດຍ ຂອບໃຈຫຼາຍ.